ານ. ພິທີຈັດຂຶ້ນໃນວັນທີ 15 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ໄພມະນີ ວົງໄຊຄຳ ຮອງປະທານຄະນະກຳມະການປົກຄອງເມືອງວິລະບູລີ, ມີບັນດາທ່ານການນຳຂັ້ນເມືອງ, ພະແນກການອ້ອມຂ້າງແຂວງສະຫວັນນະເຂດ, ບັນດາເມືອງອ້ອມຂ້າງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ກັນຫາ ໄຊຍະສານ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງວິລະບູລີ ໄດ້ລາຍງານຄວາມພ້ອມຂອງການຈັດງານຄັ້ງນີ້ ໂດຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງງານເທດສະການໝາກກ້ຽງຫວານທີ່ໄດ້ປະຕິບັດກັນມາໃນແຕ່ລະປີ, ເຊິ່ງໃນປີນີ້ແມ່ນຈັດຂຶ້ນໃນວັນທີ 15 ຫາ 17 ທັນວາ 2025 ໂດຍພາຍໃນງານມີກິດຈະກຳຫຼາຍຢ່າງ ເປັນຕົ້ນ ການປະກວດໝາກກ້ຽງຫວານ, ປະກວດນາງສາວໝາກກ້ຽງຫວານ, ການວາງສະແດງສິນຄ້າ, ຕະຫຼາດນັດ, ການສະແດງສິລະປະວັນນະຄະດີ ແລະ ແຂ່ງຂັນກິລາບານສົ່ງຊາຍຍິງ. ຈຸດປະສົງຂອງງານເພື່ອສ້າງໂອກາດໃຫ້ບັນດາຄອບຄົວຊາວກະສິກອນ, ລວມເຖິງກຸ່ມການຜະລິດປູກໝາກກ້ຽງເຂົ້າເຖິງການຕະຫຼາດ, ເປັນການໂຄສະນາຜະລິດຕະພັນໝາກກ້ຽງທີ່ມີພາຍໃນເມືອງອອກສູ່ພາຍນອກ. ພ້ອມດຽວກັນນັ້ນ, ເປັນການສົ່ງເສີມວຽກງານການທ່ອງທ່ຽວຕິດພັນກັບການຜະລິດກະສິກຳ ແລະ ເປັນການຜັນຂະຫຍາຍແຜນເສດຖະກິດສັງຄົມຄັ້ງທີ 6 ຂອງເມືອງວິລະບູລີ ຕໍ່ກັບວຽກງານການທ່ອງທ່ຽວໃນຊຸມປີຕໍ່ໜ້າ. ໃນພິທີ, ທ່ານ ໄພມະນີ ວົງໄຊຄຳ ພ້ອມຄະນະ ໄດ້ຕັດເອົາໝາກກ້ຽງສາມໜ່ວຍ ເພື່ອສະແດງເຖິງການເປີດງານເທດສະການໝາກກ້ຽງຫວານປະຈຳປີ 2025 ຢ່າງເປັນທາງການ. ເຊິ່ງໃນອາທິດຜ່ານມານີ້ ກົງກັບມື້ພັກວຽກຫຼາຍຄົນ, ດັ່ງນັ້ນ ຫຼາຍຄອບຄົວໄດ້ພາລູກຫຼານໄປທ່ຽວຊົມອະນຸວົງຟາມ ຫຼື ສວນສັດຫຼັກ 21 ທີ່ຫຼາຍຄົນມັກເອີ້ນກັນວ່າ ສວນກວາງນັ້ນເອງ, ເຊິ່ງພວມໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວເປັນຈຳນວນຫຼາຍ, ໂດຍສະເພາະຊາວນະຄອນຫຼວງຈັນ, ເພາະຕັ້ງຢູ່ໃກ້ກັບຕົວເມືອງ ແລະ ໃຊ້ເວລາເດີນທາງບໍ່ດົນ. ເມື່ອເຂົ້າມາຮອດພາຍໃນຟາມ, ທ່ານຈະໄດ້ສຳຜັດກັບສັດຊະນິດຕ່າງໆແບບໂຕເປັນໆ ທີ່ຍ່າງເຂົ້າມາຫາເຮົາ, ມາຫຼິ້ນກັບຄົນແບບໃກ້ຊິດ, ເຊິ່ງມີທັງກວາງ, ນົກກະຈອກເທດ, ໃຫ້ນັກທ່ອງທ່ຽວໄດ້ຈັບສຳຜັດຢ່າງສະບາຍ ແລະ ມີຄວາມລຶ້ງແກ່ນກັບຄົນຫຼາຍ. ນອກຈາກນີ້ຍັງມີກະຕ່າຍທີ່ສວຍງາມສີຕ່າງໆ ພາກັນແລ່ນຫຼິ້ນໄປມາໃນເດີ່ນຫຍ້າ ໃຫ້ເດັກນ້ອຍໄດ້ໄລ່ຈັບ ແລະ ຢອກຫຼິ້ນຢ່າງເບີກບານມ່ວນຊື່ນ. ນອກນີ້, ພາຍໃນຟາມເວລາກາງຄືນຈະມີການປະດັບດ້ວຍໄຟແສງສີທີ່ສວຍງາມ, ມີບ່ອນສັງສັນກິນເຂົ້າສາມັກຄີກັບຄອບຄົວ ແລະ ໝູ່ເພື່ອນ ແລະ ຍັງໄດ້ສຳຜັດກັບສັດຊະນິດຕ່າງໆໃນຍາມມືດຄ່ຳນຳອີກ, ເຊິ່ງບາງໂຕກໍນອນໃນເດີ່ນຫຍ້າເລີຍ, ເຮັດໃຫ້ເຮົາສາມາດເບິ່ງສັດໄດ້ຕະຫຼອດເວລາ. ປັດຈຸບັນຢູ່ພາຍໃນຟາມມີກວາງປະມານ 100 ກວ່າໂຕ ທີ່ລ້ຽງແບບປ່ອຍ ແລະ ເມື່ອເວລາເຮົາຂີ່ລົດທ່ຽວຊົມ ຈະເຫັນການດຳລົງຊີວິດຂອງກວາງທີ່ອາໄສຢູ່ແບບທຳມະຊາດ, ລວມທັງນົກຍູງ, ນົກກະຈອກເທດ ແລະ ກົບປ່າຈຳນວນຫຼາຍ ທີ່ເພິ່ນລ້ຽງແບບທຳມະຊາດ, ເໝືອນກັບວ່າເຮົາໄດ້ມາທ່ຽວພັກຜ່ອນໃນສວນຂອງຕົນເອງ ທີ່ມີອາກາດປອດໂປ່ງບໍລິສຸດ ແລະ ມີຕົ້ນໄມ້ຂຽວງາມ, ພ້ອມກັບສະຖານທີ່ກວ້າງຂວາງ, ມີອາຫານໄວ້ບໍລິການຫຼາຍຊະນິດ ແລະ ຍັງມີອ່າງອາບນ້ຳໃຫ້ຫຼານນ້ອຍໄດ້ອາບຫຼິ້ນຢ່າງມ່ວນຊື່ນອີກດ້ວຍ. ສຳລັບທຸກທ່ານທີ່ເດີນທາງເຂົ້າມາທ່ຽວຊົມພາຍໃນຟາມແຫ່ງນີ້ ແມ່ນບໍ່ໄດ້ເສຍຄ່າເຂົ້າ, ມີແຕ່ຊື້ອາຫານສັດ 100,000 ກີບ, ແມ່ນເພິ່ນຈະພາຂີ່ລົດທ່ຽວຊົມສວນ ແລະ ໃຫ້ອາຫານສັດ, ກວາງ ແລະ ປາ. ດັ່ງນັ້ນ, ຖ້າຫາກທ່ານໃດມີຄວາມສົນໃຈກໍຢ່າລືມພາຄອບຄົວມາທ່ຽວອະນຸວົງຟາມນີ້ໄດ້, ເຊິ່ງຕັ້ງຢູ່ຫຼັກ 21 ເມືອງໄຊທານີ, ໃກ້ກັບຕົວເມືອງນະຄອນຫຼວງຈັນນີ້ເອງ. ທີ່ຈັດຂຶ້ນໃນວັນທີ 13 ທັນວາ 2025 ທີ່ປົກຄອງເມືອງຈັນທະບູລີ, ໂດຍການເຂົ້າຮ່ວມຂອງສະຫາຍນາງ ພິລາວັນ ວົງບຸບຜາ ຮອງເລຂາຄະນະພັກເມືອງຈັນທະບູລີ, ສະຫາຍນາງ ວິຍະດາ ພົມພັນ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ສະຫາຍ ເພັດສະໝອນ ພະຈຸມພົນ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ, ມີບັນດາຄູອາຈານ, ພໍ່ແມ່ຜູ້ປົກຄອງ ພ້ອມດ້ວຍບັນດາສະມາຊິກຊາວໜຸ່ມເຍົາວະຊົນເຂົ້າຮ່ວມ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວທັງຊາດ ແລະ ທົ່ວກຳລັງຊາວໜຸ່ມປະຊາຊົນປະຕິວັດລາວ ພວມອອກແຮງງານແຂ່ງຂັນ ສ້າງຂະບວນການຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ, ເວົ້າລວມເວົ້າສະເພາະແມ່ນ ການສ້າງຂະບວນການຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ດັ່ງນັ້ນ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ຈຶ່ງໄດ້ເຕົ້າໂຮມເພື່ອຮັບມະຫາຊົນຜູ້ກ້າວໜ້າ ແລະ ເລື່ອນສະມາຊິກເຍົາວະຊົນທີ່ພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບມະຫາຊົນຜູ້ກ້າວໜ້າ ແລະ ເລື່ອນສະມາຊິກເຍົາວະຊົນຜູ້ທີ່ມີ ອາຍຸພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ໂດຍອີງຕາມການເຫັນດີເປັນເອກະພາບຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ເມືອງຈັນທະບູລີ ເຫັນດີຮັບເອົາມະຫາຊົນຜູ້ກ້າວໜ້າ ແລະ ເລື່ອນສະມາຊິກເຍົາວະຊົນຜູ້ທີ່ມີອາຍຸພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ມີ 13 ໂຮງຮຽນ ປະກອບມີໂຮງຮຽນພາກລັດຫົກໂຮງຮຽນ, ໂຮງຮຽນເອກະຊົນເຈັດໂຮງຮຽນ, ລວມມະຫາຊົນຜູ້ກ້າວໜ້າ ແລະ ສະມາຊິກເຍົາວະຊົນຜູ້ທີ່ພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ທັງໝົດ 773 ສະຫາຍ, ຍິງ 386 ສະຫາຍ. ໃນນີ້ຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ທັງໝົດ 211 ສະຫາຍ, ຍິງ 98 ສະຫາຍ ແລະ ເລື່ອນສະມາຊິກເຍົາວະຊົນຜູ້ທີ່ມີອາຍຸພົ້ນກະສຽນເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວທັງໝົດ 562 ສະຫາຍ, ຍິງ 288 ສະຫາຍ. ໃນວັນທີ 15 ທັນວາ 2025 ທີ່ສູນການຄ້າລາວໄອເຕັກ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍບັນດາລັດຖະມົນຕີ, ຮອງລັດຖະມົນຕີ, ບັນດາທະນາຄານ ແລະ ສະຖາບັນການເງິນເຂົ້າຮ່ວມ. ການຈັດງານຄັ້ງນີ້ກໍເພື່ອເປັນບ່ອນລວມສູນການເຜີຍແຜ່ແລກປ່ຽນຄວາມຮູ້ ແລະ ຂໍ້ມູນຂ່າວສານດ້ານເສດຖະກິດການເງິນ, ການທະນາຄານ ລະຫວ່າງຫຼາກຫຼາຍກຸ່ມຄົນຈາກພາກລັດ, ເອກະຊົນ ແລະ ຈາກສາກົນ ເພື່ອປະກອບສ່ວນເສີມສ້າງຄວາມຮູ້ຄວາມເຂົ້າໃຈໃຫ້ແກ່ມວນຊົນ ກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການພັດທະນາດ້ານການບໍລິການຂອງລະບົບສະຖາບັນການເງິນ, ດ້ານເຕັກໂນໂລຊີດ້ານການເງິນຂອງຫົວໜ່ວຍທຸລະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປັດຈຸບັນ ແລະ ທ່າອ່ຽງໃນອະນາຄົດ, ບົດຮຽນ ແລະ ທ່າອ່ຽງຂອງການພັດທະນາເຕັກໂນໂລຊີດ້ານການເງິນຢູ່ພາກພື້ນ ແລະ ສາກົນ, ການສົ່ງເສີມການເຂົ້າເຖິງແຫຼ່ງທຶນ, ເຂົ້າເຖິງການບໍລິການດ້ານການເງິນຮູບແບບຕ່າງໆ, ການປົກປ້ອງຜູ້ບໍລິໂພກທາງດ້ານການເງິນເປັນຕົ້ນ, ພ້ອມທັງເປັນການສ້າງເງື່ອນໄຂໃຫ້ພາກລັດ ແລະ ເອກະຊົນ, ໂດຍສະເພາະໃນລະບົບສະຖາບັນການເງິນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີໂອກາດເຮັດວຽກຮ່ວມກັນຢ່າງໃກ້ຊິດ ແລະ ທົ່ວເຖິງຫຼາຍຂຶ້ນ, ເພື່ອໃຫ້ບັນລຸໄດ້ຈຸດປະສົງຕົ້ນຕໍທີ່ວາງໄວ້, ຄຽງຄູ່ກັບການຈັດວາງສະແດງຂອງ 83 ຫົວໜ່ວຍ ພາຍໃນງານຕະຫຼອດໄລຍະການຈັດງານໃນແຕ່ລະວັນ, ຍັງມີຫຼາກຫຼາຍກິດຈະກຳໄວ້ສຳລັບຜູ້ທີ່ເຂົ້າມາຮ່ວມງານ ເຊັ່ນ ການສົນທະນາແລກປ່ຽນຄວາມຮູ້ທັດສະນະດ້ານວິຊາການລະຫວ່າງບັນດາຜູ້ທີ່ມີຄວາມຊຳນານຈາກຫຼາກຫຼາຍຂົງເຂດ ໃນຫຼາກຫຼາຍຫົວຂໍ້ທີ່ເຫັນວ່າກຳລັງເປັນທີ່ສົນໃຈ ຢູ່ໃນລະດັບປະເທດ ແລະ ລະດັບສາກົນ ເປັນຕົ້ນ ຂໍ້ມູນຂ່າວສານກ່ຽວກັບຊັບສິນດິຈິຕອນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່າອ່ຽງການພັດທະນາດ້ານການເງິນພາຍໃນ 3 ຫາ 5 ປີຕໍ່ໜ້າ, ທິດທາງການພັດທະນາການເງິນສີຂຽວ, ການກະກຽມຄວາມພ້ອມຂອງລະບົບທະນາຄານໃນຍຸກດິຈິຕອນ, ສະພາບການພັດທະນາຂອງຕະຫຼາດທຶນຄື ນະໂຍບາຍສົ່ງເສີມດ້ານແຫຼ່ງທຶນຈາກພາກລັດໃຫ້ແກ່ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ທັກສະດ້ານການເງິນ ແລະ ການສ້າງເງື່ອນໄຂອຳນວຍສຳລັບການລົງທຶນເພື່ອຜູ້ປະກອບການໃໝ່, ຂໍ້ມູນຂ່າວສານກ່ຽວກັບການປົກປ້ອງຜູ້ບໍລິໂພກດ້ານການເງິນ, ຂໍ້ມູນກ່ຽວກັບການປະເມີນຄຸນນະພາບຂອງທະນະບັດ, ໃບເງິນ. ງານມະຫະກຳການເງິນລາວໃນຄັ້ງນີ້ ຄາດວ່າຈະສາມາດເປັນປະໂຫຍດໃຫ້ແກ່ຜູ້ເຂົ້າຮ່ວມທຸກກຸ່ມຄົນ, ທັງຜູ້ທີ່ສົນໃຈ ແລະ ເລີ່ມຮຽນຮູ້ກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການບໍລິການຕ່າງໆຂອງລະບົບສະຖາບັນການເງິນ, ການພັດທະນາເຕັກໂນໂລຊີດ້ານການເງິນ, ລວມທັງຜູ້ທີ່ຕ້ອງການຕໍ່ຍອດຄວາມຮູ້ທີ່ມີຢູ່ແລ້ວໃຫ້ຫຼາກຫຼາຍ, ກວ້າງຂວາງ ແລະ ເລິກເຊິ່ງຫຼາຍຂຶ້ນ ໃນທ່າມກາງຂະບວນວິວັດແຫ່ງການພັດທະນາທີ່ປ່ຽນແປງໄວ ແລະ ຕໍ່ເນື່ອງ, ທັງມີຄວາມສະຫຼັບຊັບຊ້ອນຫຼາຍຂຶ້ນ ທີ່ຮຽກຮ້ອງໃຫ້ພວກເຮົາທຸກຄົນຕ້ອງສືບຕໍ່ຮຽນຮູ້ໃຫ້ໄດ້ຫຼາຍ ແລະ ໄວຍິ່ງຂຶ້ນ ເພື່ອໃຫ້ສາມາດປັບໂຕໄດ້ທັນກັບທ່າອ່ຽງຂອງການພັດທະນາຢູ່ພາກພື້ນ ແລະ ສາກົນ, ພ້ອມທັງເປັນການປະກອບສ່ວນໃນການຈັດຕັ້ງປະຕິບັດແຜນເງິນຕາ, ແຜນພັດທະນາລະບົບສະຖາບັນການເງິນ ກໍຄື ແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ບັນລຸໄດ້ຕາມຄາດໝາຍ ແລະ ມີປະສິດທິຜົນສູງສຸດ, ແນໃສ່ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບມີຄວາມສົມບູນພູນສຸກຍິ່ງໆຂຶ້ນ. ໂດຍປະຕິບັດຕາມແຜນການອົບຮົມຮັດແອບປະຈຳປີ 2025 ໃນລະຫວ່າງວັນທີ 11 ຫາ 12 ທັນວາຜ່ານມານີ້, ກອງບັນຊາການທະຫານເມືອງເມິງ ແຂວງບໍ່ແກ້ວ ໄດ້ຈັດຕັ້ງປະຕິບັດຍິງລູກປືນແທ້ພາກສິລະປະຍຸດ ແລະ ການປະສານສຽງແຕກພາກຍຸດທະວິທີ, ໂດຍພາຍໃຕ້ການຊີ້ນຳຂອງພັນໂທ ບຸນເພັດ ສິນໄຊຍະ ຫົວໜ້າການທະຫານກອງບັນຊາການທະຫານເມືອງເມິງ, ພັນໂທ ຄຳແພງ ເດືອນສະຫວັນ ຫົວໜ້າການເມືອງກອງບັນຊາການທະຫານເມືອງ, ມີບັນດາສະຫາຍການນຳຂອງເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ມີຄະນະພັກ, ຄະນະບັນຊາ ແລະ ພະນັກງານນັກຮົບພາຍໃນກອງບັນຊາການທະຫານເມືອງເຂົ້າຮ່ວມ. ຈາກນັ້ນໄດ້ເຕົ້າໂຮມກຳລັງ ແລະ ກວດກາຈຳນວນພົນ, ອາວຸດ, ຍຸດໂທປະກອນຕ່າງໆ ຕາມລະບຽບຫຼັກການ. ໂອກາດນີ້, ພັນໂທ ບຸນເພັດ ສິນໄຊຍະ ໄດ້ມີຄຳເຫັນເນັ້ນໜັກໃຫ້ນາຍ ແລະ ພົນທະຫານທຸກສະຫາຍ ຈົ່ງເພີ່ມທະວີຄວາມຮັບຜິດຊອບຂອງແຕ່ລະສະຫາຍ ຕາມການມອບໝາຍຂອງຂັ້ນເທິງ ແລະ ມີສະຕິລະມັດລະວັງ ຮັບປະກັນຄວາມປອດໄພ 100%, ພ້ອມທັງບັນຊາຊີ້ນຳກຳລັງລົງຈັດຕັ້ງປະຕິບັດຍິງລູກປືນແທ້ໃນພາກສິລະປະຍຸດ. ການຍິງລູກປືນແທ້ໃນຄັ້ງນີ້ມີຈຳນວນພົນທັງໝົດ 60 ສະຫາຍ, ໃນນັ້ນປະກອບມີສອງບົດຄື ບົດຍິງກວດກາທ່າຍິງສາມທ່າຄື ທ່ານອນຍິງ, ທ່ານັ່ງຍິງ ແລະ ທ່າຢືນຍິງ ແລະ ບົດໝູ່ທະຫານຮາບຍິງປິດລ້ອມສັດຕູ ຈ້າງທ່າປືນຄົກ 60 ແລະ 82, ປືນແອແລເປແດ ແລະ ປືນອາກ້າ. ຜ່ານການຈັດຕັ້ງປະຕິບັດຍິງລູກປືນແທ້ໃນຄັ້ງນີ້ ເຫັນວ່າບັນດາສະຫາຍນາຍ ແລະ ພົນທະຫານກຳແໜ້ນບົດຮຽນ ແລະ ຮູ້ໝູນໃຊ້ທິດສະດີຫຼັກການໃນພາກປະຕິບັດຕົວຈິງ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໃຫ້ຮູ້ວ່າ ບັນຫາຢາເສບຕິດໄດ້ແຜ່ລະບາດຢ່າງກວ້າງຂວາງ ແຕ່ຕົວເມືອງໄປສູ່ຊົນນະບົດ ກາຍເປັນສາເຫດພາໃຫ້ເກີດອາຊະຍາກຳເພີ່ມຂຶ້ນຢ່າງໜ້າເປັນຫ່ວງ. ການເຄື່ອນໄຫວຂອງພວກເປົ້າໝາຍມີເລ່ຫຼ່ຽມສະຫຼັບຊັບຊ້ອນ, ເປັນເຄືອຂ່າຍທີ່ມີການຈັດຕັ້ງເຊື່ອມໂຍງພາຍໃນ ແລະ ຕ່າງປະເທດ, ທັງນຳໃຊ້ພາຫະນະ ແລະ ອາວຸດທີ່ທັນສະໄໝ ແລະ ກຽມພ້ອມຕອບໂຕ້ກັບເຈົ້າໜ້າທີ່ໃນເມື່ອຖືກກວດພົບ ຫຼື ເຂົ້າຈັບກຸມ. ດັ່ງນັ້ນຈຶ່ງມີຄວາມຈຳເປັນຮີບດ່ວນກ່ຽວກັບການແກ້ໄຂບັນຫາຢາເສບຕິດ. ດ້ວຍເຫດນັ້ນ, ລັດຖະບານຈຶ່ງໄດ້ຍົກການແກ້ໄຂບັນຫາຢາເສບຕິດຂຶ້ນເປັນວາລະແຫ່ງຊາດ, ໂດຍໄດ້ກຳນົດຈັດຕັ້ງປະຕິບັດໃນໄລຍະປີ 2021 ຫາ 2025. ເຊິ່ງໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະປີ 2021 ຫາເດືອນຕຸລາປີ 2025 ຢູ່ນະຄອນຫຼວງວຽງຈັນແມ່ນມີຜົນສຳເລັດພົ້ນເດັ່ນຫົກໜ້າວຽກຈຸດສຸມຄື: ຈຸດສຸມທີ 1 ສ້າງໄດ້ຄວາມຮັບຮູ້ໃນທົ່ວສັງຄົມ ດ້ວຍການສຶກສາອົບຮົມ, ໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ ດ້ວຍການໂຄສະນາຜ່ານໂທລະໂຄ່ງບ້ານ, ຊຸມຊົນ, ໂຮງງານ, ສະຖາບັນການສຶກສາ ແລະ ສື່ຕ່າງໆ. ທັງໄດ້ລົງສຶກສາອົບຮົມເປົ້າໝາຍຢາເສບຕິດຢູ່ຂັ້ນບ້ານ, ມີການຄວບຄຸມກວດກາ ແລະ ເກັບກຳຂໍ້ມູນການນຳເຂົ້າ ແລະ ນຳໃຊ້ສານເຄມີ, ຈັດພິທີຈູດທຳລາຍຢາເສບຕິດທີ່ສານຕັດສິນແລ້ວ ລວມທັງໝົດ 4,968 ກິໂລ. ຈຸດສຸມທີ 2 ສ້າງປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບບັນຫາຢາເສບຕິດ. ຈຸດສຸມທີ 3 ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງອົງການສືບສວນສອບສວນ ແລະ ພາກສ່ວນທີ່ກ່ຽວຂ້ອງຕໍ່ການແກ້ໄຂບັນຫາຢາເສບຕິດ, ຝຶກອົບຮົມກໍ່ສ້າງບຸກຄະລາກອນທີ່ເຮັດວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃຫ້ແກ່ ປກສ ເມືອງ ແລະ ປກສ ບ້ານ ແລະ ອື່ນໆ. ຈຸດສຸມທີ 4 ຍົກສູງປະສິດທິພາບດ້ານການຄຸ້ມຄອງ, ຊີ້ນຳການຈັດຕັ້ງປະຕິບັດຮອບດ້ານໃນວຽກງານແກ້ໄຂບັນຫາຢາເສບຕິດ, ສາມາດມາກຄະດີຢາເສບຕິດໄດ້ທັງໝົດ 3,756 ເລື່ອງ, ກັກຕົວຜູ້ຖືກຫາໄດ້ 6,179 ຄົນ, 148 ຄົນເປັນຄົນຕ່າງປະເທດ, ບັນລຸເກີນ 100% ຂອງເປົ້າໝາຍທີ່ໄດ້ຂຶ້ນບັນຊີ, ໄດ້ມ້າງຈຸດມົ້ວສຸມ, ຍຶດຂອງກາງໄດ້ໃນປະລິມານຫຼວງຫຼາຍ, ທັງໄດ້ຍຶດຊັບສິນ, ໄດ້ມີການປິ່ນປົວຜູ້ຕິດຢາເສບຕິດໄດ້ຈຳນວນຫຼາຍ ແລະ ຍັງໄດ້ດຳເນີນຄະດີຕໍ່ຜູ້ກະທຳຜິດ. ສ່ວນຜົນສຳເລັດຂອງວຽກຈຸດສຸມທີ 5 ໄດ້ປັບປຸງຂີດຄວາມສາມາດການເຄື່ອນໄຫວເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ. ໂດຍເປີດຝຶກອົບຮົມຍົກລະດັບວຽກງານໂຄສະນາເຜີຍແຜ່ກົດໝາຍໃຫ້ເຈົ້າໜ້າທີ່ ປກສ ເມືອງ, ປກສ ກຸ່ມ, ບ້ານ ແລະ ກອງຫຼອນ, ສ້າງກອງທຶນສະໜອງເງິນເຂົ້າໃນການເຄື່ອນໄຫວວຽກງານແກ້ໄຂບັນຫາຢາເສບຕິດໃຫ້ບັນດາພະແນກການລວມ 5.23 ຕື້ກີບ, ທັງປະກາດໂຮງຮຽນປອດສິ່ງເສບຕິດທັງໝົດ 595 ແຫ່ງ, ສ້າງບ້ານປອດຢາເສບຕິດໄດ້ທັງໝົດ 348 ບ້ານ. ວຽກຈຸດສຸມທີ 6 ແມ່ນສາມາດເພີ່ມທະວີວຽກງານການຮ່ວມມືສາກົນ, ເປັນຕົ້ນການຮ່ວມມືກັບຫວຽດນາມ ມີການແລກປ່ຽນຂໍ້ມູນຂ່າວສານ, ມ້າງຄະດີໄດ້ 13 ເລື່ອງ, ກັກຕົວເປົ້າໝາຍສັນຊາດຫວຽດນາມ 37 ຄົນ, ສົ່ງມອບໃຫ້ເຈົ້າໜ້າທີ່ຫວຽດນາມດຳເນີນຄະດີໜຶ່ງເລື່ອງ 9 ຄົນ, ເຂົ້າຮ່ວມຝຶກອົບຮົມວຽກງານວິຊາສະເພາະຢູ່ຫວຽດນາມ, ຢູ່ລາຊະອານາຈັກໄທ, ພ້ອມໄດ້ເຂົ້າຮ່ວມກອງປະຊຸມໜ່ວຍປະສານງານປະຈຳພື້ນທີ່ຊາຍແດນລາວໄທສາມຄັ້ງ, ກອງປະຊຸມຮ່ວມສອງຝ່າຍລາວໄທແປດຄັ້ງ ແລະ ປະສານສົມທົບວຽກງານລາດຕະເວນຮ່ວມຊາຍແດນແມ່ນ້ຳຂອງ ສູນກາງ. ພິທີຈັດຂຶ້ນໃນວັນທີ 12 ທັນວາ 2025 ໂດຍມີທ່ານ ສຸວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ມີຄະນະພັກ, ອົງການປົກຄອງ, ສອງກຳລັງປະກອບອາວຸດປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານ, ຄູອາຈານ ແລະ ນ້ອງນ້ອຍເຍົາວະຊົນຊາວໜຸ່ມເຂົ້າຮ່ວມ. ພິທີໄດ້ຮັບຟັງການກ່າວສຸນທອນພົດສັນລະເສີນ ຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກ, ປະທານປະເທດ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງມູນເຊື້ອປະຫວັດການເຄື່ອນໄຫວຂອງປະທານໄກສອນ ພົມວິຫານ ໄດ້ກຳເນີດ ແລະ ເຕີບໃຫຍ່ຂຶ້ນໃນໄລຍະທີ່ປະເທດຊາດ ແລະ ປະຊາຊົນລາວພວມຢູ່ໃນສະພາບຕົກເປັນເມືອງຂຶ້ນ, ຖືກກົດຂີ່ຂູດຮີດ ແລະ ເປັນຂ້ອຍຂ້າຂອງຕ່າງຊາດ. ຍ້ອນມີນ້ຳໃຈຮັກຊາດ ແລະ ປະຊາຊົນຢ່າງເລິກເຊິ່ງ, ປະທານໄກສອນ ພົມວິຫານ ຈຶ່ງມີຄວາມຕື່ນຕົວເຂົ້າຮ່ວມການປະຕິວັດຕັ້ງແຕ່ຍັງໜຸ່ມນ້ອຍ, ພາຍໃຕ້ແສງສະຫວ່າງຂອງລັດທິມາກເລນິນ ແລະ ກະແສຟອງປະຕິວັດໂລກໃນໄລຍະນັ້ນ. ປະທານໄກສອນ ພົມວິຫານ ໄດ້ອຸທິດສະຕິປັນຍາ, ກຳລັງວັງຊາ ແລະ ເຫື່ອແຮງຂອງຕົນຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ ຕັ້ງແຕ່ຕົ້ນຕະຫຼອດປາຍ ເພື່ອໄຊຊະນະຂອງການປະຕິວັດລາວ ໃນພາລະກິດຕໍ່ສູ້ໃນຂະບວນການປົດປ່ອຍຊາດອັນຫຍຸ້ງຍາກລຳບາກ. ຄວາມເສຍສະຫຼະອັນໃຫຍ່ຫຼວງ ແລະ ຍືດເຍື້ອຍາວນານນັ້ນ, ປະທານໄກສອນ ພົມວິຫານ ຍາມໃດກໍຖືເອົາການປຸກລະດົມຄວາມຕື່ນຕົວ, ນ້ຳໃຈຮັກຊາດຂອງປະຊາຊົນ ແລະ ຖືເອົາການເຕົ້າໂຮມຄວາມສາມັກຄີປອງດອງຊາດ, ປອງດອງລະຫວ່າງບັນດາເຜົ່າ, ບັນດາຊັ້ນຄົນ ເປັນກຳລັງແຮງຕົ້ນຕໍຂອງການປະຕິວັດ ແລະ ຖືເອົາການຍາດແຍ່ງສະໜັບສະໜູນຈາກສາກົນ ແລະ ການປະສານສົມທົບກັບບັນດາປະເທດເພື່ອນມິດ, ບັນດາປະເທດທີ່ຮັກຫອມສັນຕິພາບຢູ່ໃນໂລກ ເປັນກຳລັງແຮງສັງລວມ ແລະ ເປັນກົດເກນຕັດສິນໄຊຊະນະຂອງພາລະກິດປົດປ່ອຍຊາດ. ປະທານໄກສອນ ພົມວິຫານ ເປັນເຈົ້າການຮ່ວມກັບໝູ່ຄະນະ ເຊີດຊູຫົວຄິດປະດິດສ້າງໃນການໝູນໃຊ້ທິດສະດີປະຕິວັດເຂົ້າໃນການຍຶດອຳນາດແບບບົວບໍ່ຊ້ຳ ນ້ຳບໍ່ຂຸ້ນ ດ້ວຍສາມບາດຄ້ອນຍຸດທະສາດ ເພື່ອປົດປ່ອຍປະເທດຊາດ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ອັນເປັນຂີດໝາຍຂອງການສິ້ນສຸດສົງຄາມທີ່ຍືດເຍື້ອຍາວນານ ແລະ ໄຂສັງກາດໃໝ່ແຫ່ງຄວາມເປັນເອກະລາດ, ມີອິດສະຫຼະພາບອັນແທ້ຈິງໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ທ່ານນາງ ຫຼີປາເອຍ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຊີ້ແຈງຕໍ່ຄຳຊັກຖາມທີ່ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຍົກຂຶ້ນໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ເຊິ່ງຄຳຖາມກ່ຽວກັບອັດຕາປະລະການຮຽນທີ່ຍັງແກ້ບໍ່ຕົກ, ທາງພະແນກສຶກສາໄດ້ມີຄວາມພະຍາຍາມທີ່ຈະແກ້ໄຂ, ເຊິ່ງປັດໄຈໃນການປະລະມີທັງປັດໄຈພາຍໃນ ແລະ ພາຍນອກ. ປັດໄຈພາຍໃນທີ່ຂະແໜງການສຶກສາໄດ້ແກ້ໄຂຜ່ານມາກໍມີຫຼາຍເຊັ່ນ ໄດ້ຊຸກຍູ້ຫ້ອງການສຶກສາທິການ ແລະ ກິລາເມືອງ ແລະ ໂຮງຮຽນຈັດບຳລຸງໃຫ້ນັກຮຽນທີ່ມີຜົນການຮຽນອ່ອນ, ນະໂຍບາຍດ້ານຕ່າງໆ ເພື່ອຫຼຸດຜ່ອນຄ່າໃຊ້ຈ່າຍຂອງນັກຮຽນ, ຊອກຫາແຫຼ່ງທຶນເພື່ອມາສະໜັບສະໜູນທຶນການສຶກສາ, ຊ່ວຍເຫຼືອທາງດ້ານອຸປະກອນການຮຽນ. ສ່ວນປັດໄຈພາຍນອກທີ່ຕິດພັນກັບບັນຫາເສດຖະກິດສັງຄົມ ແມ່ນເປັນສິ່ງທີ່ທ້າທາຍທີ່ພະແນກສຶກສາທິການ ແລະ ກິລາກໍບໍ່ສາມາດແກ້ໄຂໄດ້ໝົດ. ສະເໜີມາຍັງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ອົງການປົກຄອງນະຄອນຫຼວງ ໄດ້ໃຫ້ການຊ່ວຍເຫຼືອຕື່ມ, ໂດຍສະເພາະການປຸກລະດົມຜູ້ປົກຄອງ ແລະ ນັກຮຽນທີ່ປະລະການຮຽນ ໃຫ້ ຫ້ກັບຄືນມາຮຽນ, ການຕ້ານປາກົດການຫຍໍ້ທໍ້ທີ່ມີສ່ວນເຮັດໃຫ້ນັກຮຽນປະລະການຮຽນເພື່ອໄປອອກແຮງງານ ແລະ ບັນຫາອື່ນໆ. ສ່ວນບັນຫາຄູບໍ່ພຽງພໍ, ປັດຈຸບັນກໍໄດ້ດຳເນີນການສັບຊ້ອນ, ເຄື່ອນຍ້າຍ, ຈັດສັນຄູຄືນໃໝ່ໃຫ້ສອດຄ່ອງ ເພື່ອຮັບປະກັນການນຳໃຊ້ຄູຢ່າງເໝາະສົມ, ເຮັດໃຫ້ໂຮງຮຽນສາມາດຈັດການຮຽນການສອນໄດ້. ຄຽງຄູ່ກັນນັ້ນກໍໄດ້ມີຄູອາສາສະໝັກ ແລະ ຄູບຳນານສອນຊ່ວຍ, ໂດຍລັດຖະບານໄດ້ມີເງິນນະໂຍບາຍ ແລະ ເງິນເດືອນໃຫ້. ສະເພາະຄູອາສາສະໝັກແມ່ນມີທັງໝົດ 352 ຄົນ. ສົກຮຽນ 2025 ຫາ 2026 ນີ້ ໄດ້ຮັບໂຄຕາລັດຖະກອນຄູໃໝ່ 344 ໂຄຕາ. ໃນທິດທາງຕໍ່ໜ້າແມ່ນມີຄວາມເປັນໄປໄດ້ ກໍລະນີທີ່ໂຮງຮຽນພາກລັດໃດໜຶ່ງມີຄູສອນບໍ່ພຽງພໍ ກໍຈະໄດ້ຄົ້ນຄວ້າຮ່ວມກັບໂຮງຮຽນເອກະຊົນຢູ່ພາຍໃນເມືອງນັ້ນ ກ່ຽວກັບກົນໄກການຖ່າຍທອດຄວາມຮູ້ຜ່ານອອນລາຍ, ແຕ່ພາກລັດກໍຕ້ອງໄດ້ສະໜອງອຸປະກອນດ້ານ ICT ທີ່ທັນສະໄໝເພື່ອຮັບໃຊ້ການຖ່າຍທອດສອນອອນລາຍ. ການຫັນໂຮງຮຽນພາກລັດທີ່ມີຄູບໍ່ພຽງພໍ ຮ່ວມມືກັບພາກເອກະຊົນແມ່ນຍັງບໍ່ທັນມີແຜນ, ມີແຕ່ຈະຍຸບໂຮມເຂົ້າກັນ, ແຕ່ກໍລະນີທີ່ໂຮງຮຽນເປົ່າວ່າງ ແລ້ວມີພາກເອກະຊົນຢາກເຂົ້າມາພັດທະນາໂຮງຮຽນ, ພວກເຮົາກຳລັງສຶກສາກົນໄກການພັດທະນາຮ່ວມກັນ ວ່າຈະເຮັດແນວໃດ, ແຕ່ບໍ່ແມ່ນໃຫ້ເຊົ່າສຳປະທານ. ພິທີມອບຮັບໄດ້ຈັດຂຶ້ນໃນມື້ວັນທີ 16 ທັນວາ ປີ 2025 ທີ່ອົງການກາແດງແຫ່ງຊາດລາວ, ເຊິ່ງການມອບຮັບໃນຄັ້ງນີ້ແມ່ນດຳເນີນການພາຍໃຕ້ໂຄງການເພີ່ມຂີດຄວາມສາມາດໃນການຮັບບໍລິຈາກເລືອດໃຫ້ແກ່ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ, ເຊິ່ງມີໄລຍະເວລາຈັດຕັ້ງປະຕິບັດໂຄງການເລີ່ມແຕ່ເດືອນພຶດສະພາ ປີ 2025 ຫາເດືອນເມສາ ປີ 2026 ແລະ ສະແດງໃຫ້ເຫັນເຖິງການຮ່ວມມືກັນຢ່າງຕໍ່ເນື່ອງ ລະຫວ່າງອົງການຈັດຕັ້ງທັງສອງຝ່າຍ, ໂດຍມີເປົ້າໝາຍເພື່ອສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມຂົນຂວາຍບໍລິຈາກເລືອດເຄື່ອນທີ່ ແລະ ຮັບປະກັນການສະໜອງເລືອດທີ່ປອດໄພ, ພຽງພໍ ແລະ ທັນເວລາ. ອຸປະກອນດັ່ງກ່າວປະກອບມີລົດຕູ້ອອກຮັບບໍລິຈາກເລືອດເຄື່ອນທີ່ ຍີ່ຫໍ້ຮຸນໄດໂຊລາຕີ ທີ່ມີອຸປະກອນຄົບຊຸດໜຶ່ງຄັນ, ຕຽງສຳລັບຮັບບໍລິຈາກເລືອດຈຳນວນ 40 ໜ່ວຍ ແລະ ຊິງຊັ່ງຖົງເລືອດສີ່ໜ່ວຍ, ລວມມູນຄ່າເປັນ 104,287 ໂດລາສະຫະລັດ, ເຊິ່ງຈະຊ່ວຍສະໜັບສະໜູນສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງ ໃນການຂະຫຍາຍການບໍລິການຮັບບໍລິຈາກເລືອດໃນຂອບເຂດທົ່ວປະເທດ. ໃນໂອກາດດັ່ງກ່າວ, ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ກ່າວເນັ້ນໃຫ້ເຫັນເຖິງຄວາມສຳຄັນຂອງການສະໜັບສະໜູນໃນຄັ້ງນີ້ ໃນການສ້າງຄວາມເຂັ້ມແຂງໃຫ້ແກ່ການເຄື່ອນໄຫວວຽກງານເລືອດ, ພາຫະນະ ແລະ ອຸປະກອນທີ່ໄດ້ຮັບໃໝ່ນີ້ ຈະຊ່ວຍເພີ່ມຂີດຄວາມສາມາດຂອງສະຖາບັນເລືອດແຫ່ງຊາດ ໃນການອອກຮັບບໍລິຈາກເລືອດເຄື່ອນທີ່ໄດ້ຢ່າງມີປະສິດທິພາບຫຼາຍຂຶ້ນ, ເຂົ້າເຖິງຊຸມຊົນໃນວົງກວ້າງຂຶ້ນກວ່າເກົ່າ, ປັບປຸງປະສົບການຂອງຜູ້ບໍລິຈາກເລືອດ ແລະ ຮັບປະກັນການສະໜອງເລືອດທີ່ປອດໄພ, ພຽງພໍ ແລະ ທັນເວລາໃຫ້ແກ່ຄົນເຈັບ, ຜູ້ທີ່ຕ້ອງການໃຊ້ເລືອດພາຍໃນຂອບເຂດທົ່ວປະເທດ. ດຣ. ວອນ ໂຊຍອງ ຫົວໜ້າສູນເລືອດແຫ່ງຊາດ ອົງການກາແດງສາທາລະນະລັດເກົາຫຼີ ໄດ້ຢືນຢັນເຖິງຄວາມມຸ່ງໝັ້ນຂອງສູນເລືອດແຫ່ງຊາດ ອົງການກາແດງເກົາຫຼີ ຕໍ່ການຮ່ວມມືກັນລະຫວ່າງອົງການຈັດຕັ້ງທັງສອງຝ່າຍ, ກໍຄືຮ່ວມກັບອົງການກາແດງແຫ່ງຊາດລາວ ໄດ້ເນັ້ນໃຫ້ເຫັນເຖິງການຮ່ວມມືທາງດ້ານວິຊາການຢ່າງຕໍ່ເນື່ອງ, ການແລກປ່ຽນບົດຮຽນທາງດ້ານວິຊາສະເພາະ, ການຝຶກອົບຮົມຖືກເປົ້າໝາຍ ແລະ ການສະໜັບສະໜູນດ້ານການສ້າງຂີດຄວາມສາມາດທີ່ມີຄວາມຍືນຍົງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມຂົນຂວາຍບໍລິຈາກເລືອດ ແລະ ສະໜອງເລືອດປອດໄພ ໃຫ້ນັບມື້ນັບມີຄວາມເຂັ້ມແຂງຫຼາຍຂຶ້ນ. ພິທີມອບຫຼຽນລາງວັນກິລາບອດເຊຍຄົນພິການໃນງານນະຄອນຫຼວງຈັນພາລາເກມ 2025 ຈັດຂຶ້ນໃນວັນທີ 17 ທັນວາ ຢູ່ທີ່ເດີ່ນກິລາບູຢອງ ທີ່ມະຫາວິທະຍາໄລແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາລາລິມປິກແຫ່ງຊາດລາວ, ມີບັນດາຄະນະນຳ, ຫົວໜ້າ, ຮອງຫົວໜ້າພະແນກສຶກສາທິການ ແລະ ກິລາ, ບັນດາແຂວງ, ຄະນະຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນກິລາຄັ້ງນີ້ມີສີ່ລາຍການ ປະກອບມີ ປະເພດດ່ຽວຊາຍ, ດ່ຽວຍິງ, ປະເພດຄູ່ຊາຍ ແລະ ຄູ່ຍິງ. ໃນນັ້ນມີຫ້າພາກສ່ວນເຂົ້າຮ່ວມຄື ເຈົ້າພາບນະຄອນຫຼວງ, ແຂວງສະຫວັນນະເຂດ, ແຂວງບໍ່ແກ້ວ, ແຂວງຫຼວງພະບາງ ແລະ ແຂວງຈຳປາສັກ, ມີການຊິງ 11 ຫຼຽນຄຳ, 11 ຫຼຽນເງິນ ແລະ 11 ຫຼຽນທອງ. ຜ່ານການແຂ່ງຂັນເຈົ້າພາບນະຄອນຫຼວງຈັນ ສາມາດຄອງເຈົ້າຫຼຽນຄຳໄດ້ສຳເລັດ, ຍາດໄດ້ຫ້າຫຼຽນຄຳ, ຫົກຫຼຽນເງິນ ແລະ ສາມຫຼຽນທອງ, ລວມເປັນ 14 ຫຼຽນ. ອັນດັບທີສອງແມ່ນແຂວງສະຫວັນນະເຂດ, ຍາດໄດ້ຫ້າຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ, ລວມ 10 ຫຼຽນ. ອັນດັບສາມແມ່ນແຂວງຈຳປາສັກ, ຍາດໄດ້ສອງຫຼຽນຄຳ, ສີ່ຫຼຽນເງິນ ແລະ ຫ້າຫຼຽນທອງ, ລວມ 11 ຫຼຽນ. ໃນນີ້ ຫຼຽນຄຳຫ້າຫຼຽນທີ່ທັບນະຄອນຫຼວງຈັນຍາດໄດ້ ແມ່ນມາຈາກປະເພດດ່ຽວຊາຍ BC1 BC2 ຄູ່ຍິງ, ຄູ່ຊາຍ ແລະ ປະເພດທີມ. ສຸກເສີນ. ໃນວັນທີ 16 ທັນວາ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີແຈກຢາຍເງິນສົດໃຫ້ແກ່ຄອບຄົວທີ່ຖືກໄພນ້ຳຖ້ວມຈາກພາຍຸວິພາ ປີ 2025 ໃນ 22 ບ້ານຂອງເມືອງຄຳ ແລະ ເມືອງໜອງແຮດ ພາຍໃຕ້ກອງທຶນໄພພິບັດສຳລັບຊ່ວຍເຫຼືອສຸກເສີນ ຂຶ້ນທີ່ບ້ານນາທົ່ງໄຄວຽງ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ, ມີທ່ານ ວັນໄຊ ອິນປັນຍາ ເລຂາພັກເມືອງ ເມືອງຄຳ, ມີການນຳອົງການກາແດງແຂວງ, ອົງການປົກຄອງເມືອງ, ບ້ານ, ພະນັກງານຫຼັກແຫຼ່ງອົງການກາແດງ ແລະ ປະຊາຊົນຜູ້ໄດ້ຮັບຜົນປະໂຫຍດເຂົ້າຮ່ວມ. ພາຍໃນພິທີ ທ່ານ ຄຳລາວັນ ຈັນທາລາວັນ ແລະ ທ່ານ ວັນໄຊ ອິນປັນຍາ ໄດ້ຜັດປ່ຽນກັນໂອ້ລົມ. ກ່ອນອື່ນໝົດ, ທ່ານຍັງໄດ້ເນັ້ນໜັກບາງບັນຫາ, ບາງເນື້ອໃນທີ່ສຳຄັນຕໍ່ກັບການລົງມອບເງິນສົດຊ່ວຍເຫຼືອແບບບໍ່ມີເງື່ອນໄຂ, ພ້ອມຮຽກຮ້ອງມາຍັງປະຊາຊົນ ຈົ່ງພ້ອມກັນນຳເອົາເງິນທີ່ໄດ້ຮັບໃນຄັ້ງນີ້ ນຳໄປໃຊ້ພາຍໃນຄອບຄົວໃຫ້ເກີດປະໂຫຍດສູງສຸດ. ເຊິ່ງການຊ່ວຍເຫຼືອບັນເທົາທຸກດ້ວຍເງິນສົດແບບບໍ່ມີເງື່ອນໄຂໃນຄັ້ງນີ້ ກໍເພື່ອບັນເທົາທຸກໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸວິພາທີ່ເກີດຂຶ້ນໃນເດືອນສິງຫາຜ່ານມາ, ເຮັດໃຫ້ນ້ຳຖ້ວມພື້ນທີ່ທຳການຜະລິດ, ພື້ນຖານໂຄງລ່າງ, ສັດລ້ຽງ, ເລົ້າເຂົ້າ ແລະ ທີ່ຢູ່ອາໄສຖືກເສຍຫາຍ. ຫຼັງຈາກນັ້ນ, ຄະນະທີມງານກະຊວງ, ແຂວງ, ເມືອງ ກໍໄດ້ມອບເງິນສົດດັ່ງກ່າວຕາມຂັ້ນຕອນໃຫ້ແກ່ປະຊາຊົນ, ເຊິ່ງປະກອບມີ 1,074 ຄອບຄົວ, 22 ບ້ານຂອງເມືອງຄຳ ແລະ ເມືອງໜອງແຮດ, ແຂວງຊຽງຂວາງ. ໃນນັ້ນ, ການແຈກຢາຍເງິນສົດແບບບໍ່ມີເງື່ອນໄຂ ຍັງໄດ້ແຍກອອກເປັນສີ່ລະດັບຄື ຄອບຄົວທີ່ມີລາຍຊື່ໃນສຳມະໂນຄົວ ໜຶ່ງຫາສາມຄົນ ຈະໄດ້ຮັບເງິນ 1 ລ້ານກີບ, ຄອບຄົວມີສີ່ຫາຫົກຄົນ ໄດ້ຮັບ 2 ລ້ານກີບ, ຄອບຄົວມີເຈັດຫາເກົ້າຄົນ ໄດ້ຮັບ 3 ລ້ານກີບ ແລະ ຄອບຄົວມີ 10 ຄົນຂຶ້ນໄປ ຈະໄດ້ຮັບເງິນ 3.4 ລ້ານກີບ, ລວມມູນຄ່າການຊ່ວຍເຫຼືອທັງໝົດ 2,526 ລ້ານກີບ, ໂດຍໄດ້ຮັບການສະໜັບສະໜູນຈາກກອງທຶນສຸກເສີນ ສຳລັບການຕອບໂຕ້ໄພພິບັດຂອງສະຫະພັນກາແດງ ແລະ ຊີກວົງເດືອນແດງສາກົນ. ທັງນີ້ກໍເພື່ອເປັນການຊ່ວຍເຫຼືອປະຊາຊົນທຸກຍາກທີ່ຖືກຜົນກະທົບຈາກພາຍຸວິພາ ແລະ ສາມາດເຂົ້າເຖິງອາຫານທີ່ມີໂພຊະນາການ ແລະ ສິ່ງທີ່ຈຳເປັນອື່ນໆໄດ້. ພິທີຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເຂົ້າຮ່ວມຂອງພັນໂທ ໄມໂຮມ ໄຊຍະແສງ ຮອງຫົວໜ້າພະແນກຕຳຫຼວດກວດກາ ແລະ ຄວບຄຸມຢາເສບຕິດ ປກສ ແຂວງຄຳມ່ວນ, ທ່ານນາງ ສົມພົນ ອິນທິລາ ຫົວໜ້າຂະແໜງກວດກາ ປະເມີນຜົນການສຶກສາ ພະແນກສຶກສາ ແລະ ກິລາແຂວງ, ທ່ານນາງ ປະກາຍແສງ ຫຼ້າສະບຸດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງມະຫາໄຊ, ມີພະນັກງານຄູອາຈານ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີ ຄຳແນະນຳຂອງເຈົ້າແຂວງຄຳມ່ວນ ວ່າດ້ວຍການປັບປຸງຄຸນນະພາບການສຶກສາທົ່ວແຂວງຄຳມ່ວນ ແລະ ປະມວນກົດໝາຍອາຍາສະບັບປັບປຸງປີ 2017 ວ່າດ້ວຍການກະທຳຜິດກ່ຽວກັບຢາເສບຕິດ ແລະ ຜົນຮ້າຍຂອງຢາເສບຕິດ. ນອກນັ້ນ ຍັງໄດ້ສາຍສາລະຄະດີກ່ຽວກັບຜົນຮ້າຍຂອງຢາເສບຕິດໃຫ້ຜູ້ເຂົ້າຮ່ວມໄດ້ຮັບຊົມ. ຈຸດປະສົງກໍເພື່ອເຮັດໃຫ້ພະນັກງານຄູອາຈານ ແລະ ນ້ອງນັກຮຽນ ຮູ້ໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດທຸກປະເພດ, ເຊິ່ງເປັນໄພຮ້າຍທີ່ບໍ່ໄດ້ຢູ່ໄກຕົວຂອງພວກເຮົາ ແລະ ພ້ອມກັນປ້ອງກັນບໍ່ໃຫ້ຕົກເປັນທາດຂອງສິ່ງເສບຕິດຕ່າງໆເຫຼົ່ານັ້ນ ແລະ ຮູ້ເຖິງຄວາມອັນຕະລາຍຮ້າຍແຮງຂອງຢາເສບຕິດ, ໂດຍສະເພາະແມ່ນໃບກະທ່ອມ, ຢາສູບໄຟຟ້າ, ເຮໂຣອິນ, ກາເຟ, ຢາເສບຕິດ, ໝາກປຸມເປົ້າ, ຄໍລາເຈນຢາເສບຕິດ ແລະ ຢາເສບຕິດປະເພດອື່ນໆ, ເຊິ່ງແຕ່ລະຢ່າງມີລິດຮ້າຍແຮງໃນການທຳລາຍສະພາບຈິດຂອງມະນຸດ, ເຮັດໃຫ້ເກີດພາບຫຼອນ, ຫຼົງລືມ, ບໍ່ມີສະຕິໃນການຄວບຄຸມຕົນເອງ, ກາຍເປັນບ້າໃບ້ເສຍຈິດ, ຂ້າ ຫຼື ທຳຮ້າຍຜູ້ອື່ນໂດຍຂາດສະຕິ, ສ້າງຄວາມບໍ່ສະຫງົບໃຫ້ແກ່ຄອບຄົວ, ສັງຄົມ ແລະ ປະເທດຊາດ. ຈາກນັ້ນຍັງໄດ້ສ້າງກິດຈະກຳຖາມຕອບ ຄວາມຮູ້ກ່ຽວກັບຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດ ເພື່ອມອບຂອງລາງວັນໃຫ້ກັບນ້ອງນັກຮຽນຕື່ມອີກ. ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ ໄດ້ຂຶ້ນຊີ້ແຈງຄຳຖາມຂອງສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ໃນມື້ວັນທີ 16 ທັນວາ ກ່ຽວກັບການແກ້ໄຂນ້ຳຖ້ວມ ແລະ ການຄຸ້ມຄອງຮ່ອງລະບາຍນ້ຳ ໃຫ້ຮູ້ວ່າ ທາງພະແນກຂອງພວກເຮົາໄດ້ສຳເລັດການຂຶ້ນແຜນວາງມາດຕະການ ກະກຽມ ແລະ ຫາວິທີແກ້ໄຂບັນຫານ້ຳຖ້ວມຂັງ, ເຊິ່ງໃນໄລຍະຜ່ານມາໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນ ຈຳນວນ 68 ໂຄງການ ຄາດໝາຍໂດຍຈະຈັດຕັ້ງປະຕິບັດໃຫ້ສຳເລັດກ່ອນລະດູຝົນປີ 2026. ໃນວຽກງານອະນາໄມຮ່ອງລະບາຍນ້ຳສາຍສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍ່ສ້າງທໍ່ລອດທາງຄືນໃໝ່ບ່ອນທໍ່ນ້ອຍອັດຕັນ ແລະ ສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມສ້າງແຜນທີ່ການລະບາຍນ້ຳໃນບໍລິເວນເຈັດເມືອງຂອງນະຄອນຫຼວງວຽງຈັນ, ສຳຫຼວດອອກແບບຮ່ອງລະບາຍນ້ຳເຂດເມືອງສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ, ເຂດເມືອງໄຊທານີ, ຕະຫຼາດພະຂາວ, ໄຟແດງດົງໂດກ, ຮ່ອມ 2, ບ້ານດອນຕິ້ວ, ເຂດເມືອງສີສັດຕະນາກ, ຮ່ອງຈີນາຍໂມ້ ເພື່ອລະບາຍນ້ຳລົງສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ຮ່ອງແກ, ໄຟແດງທາດຫຼວງ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອອອກແບບຍົກຄູປ້ອງກັນນ້ຳຖ້ວມ ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມ ເຂດບ້ານຫາດດອກແກ້ວ, ບ້ານດອນເກີດ, ສຳເລັດການຮ່ວມມືສ້າງແບບຈຳລອງ, ຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ວິຊາການຂອງໂຄງການປ້ອງກັນຄວາມສ່ຽງໄພນ້ຳຖ້ວມ ຮ່ວມກັບກົມທາງນ້ຳ ແລະ ທະນາຄານໂລກ ແລະ ມີແຜນການສືບຕໍ່ເພື່ອສ້າງເປັນແຜນແມ່ບົດລວມ. ສຳລັບການຄຸ້ມຄອງຮ່ອງລະບາຍນ້ຳ ແລະ ຮ່ອງລະບາຍນ້ຳແຄມທາງ, ປັດຈຸບັນຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ມີແຜນໃນການປັບປຸງພາລະບົດບາດ, ມອບໂດຍວຽກ ແລະ ບຸກຄະລາກອນຈຳນວນໜຶ່ງ ທີ່ຕິດພັນກັບວຽກງານການຄຸ້ມຄອງຮ່ອງລະບາຍນ້ຳ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເປັນຜູ້ຮັບຜິດຊອບຕໍ່ໄປ. ທັງສອງພາກສ່ວນກຳລັງຄົ້ນຄວ້າປຶກສາຫາລືກັນຢູ່ ເພື່ອຄວາມເປັນເອກະພາບ. ເຖິງຢ່າງໃດກໍຕາມ, ໃນການຄຸ້ມຄອງກໍເຫັນວ່າ ຄວນຈະໄດ້ເປັນເອກະພາບກັນ ໃນການແບ່ງຄວາມຮັບຜິດຊອບໃຫ້ລະອຽດ, ຈະແຈ້ງ ແລະ ຂາດຕົວ ລະຫວ່າງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໂດຍການຕິດຕາມກວດກາເປັນປົກກະຕິ, ສ້າງແຜນງົບປະມານ, ຂໍອະນຸມັດຂັ້ນເທິງພິຈາລະນາໃນແຕ່ລະປີ ເພື່ອອະນາໄມຮ່ອງລະບາຍນ້ຳຕ່າງໆ ແລະ ໃຫ້ໄດ້ລົງມືກ່ອນລະດູຝົນຂອງທຸກໆປີ. ປ້ອງກັນນ້ຳຖ້ວມເຮັດຍາມແລ້ງ, ສືບຕໍ່ລົງໄປຊຸກຍູ້ຜູ້ປະກອບການທີ່ປົກປິດຮ່ອງລະບາຍນ້ຳໄລຍະຜ່ານມາ ໃຫ້ມີການອະນາໄມດ້ວຍທຶນຂອງເຂົາເຈົ້າເອງກ່ອນລະດູຝົນທຸກປີ. ສ້າງໃຫ້ສັງຄົມຜູ້ປະກອບການແຄມທາງໄດ້ມີສ່ວນຮ່ວມໃນການອະນາໄມຮູລະບາຍນ້ຳລົງແຄມທາງ, ໂດຍຈະໃຫ້ມີສັນຍາຜູກພັນຊື່ໜ້າເຮືອນໃຜລາວ ແລະ ມີມາດຕະການລະອຽດ ຫຼື ສັນຍາຜູກພັນຕໍ່ຜູ້ປຸກສ້າງ, ຖົມດິນຢູ່ແຄມທາງຕ່າງໆ, ຄວນມີເງິນມັດຈຳໃນການອະນາໄມລ້າງທາງ ແລະ ອະນາໄມຮ່ອງລະບາຍນ້ຳແຄມທາງ, ສືບຕໍ່ຮ່ວມມືສາກົນເພື່ອຍາດແຍ່ງທຶນການຊ່ວຍເຫຼືອ ກໍ່ສ້າງຮ່ອງລະບາຍນ້ຳຖາວອນ ແລະ ດ້ານພາຫະນະກົນຈັກໄວ້ເພື່ອອະນາໄມລວງຮ່ອງລະບາຍນ້ຳ, ເຊິ່ງອາດເປັນໜ່ວຍງານຄຸ້ມຄອງ.